ສະບາຍດີ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາຕໍ່ໃນເລື່ອງຂອງການນຳສະເໜີ ຫຼືວ່າການຖ່າຍທອດຄວາມຮູ້ທາງດ້ານພາສາ SQL ໃນຮູບແບບຂອງ Subquery ເຊິ່ງວ່າຄລິບວິດີໂອນີ້ ຂ້າພະເຈົ້າຈະມາສອນການແກ້ໂຈດຂໍ້ທີ 5 ເຊິ່ງວ່າໂຈດຂອງເຮົາມີຢູ່ວ່າ ຈົ່ງຊອກຫາພະນັກງານຜູ້ທີ່ມີເງິນເດືອນຕ່ຳສຸດ. ກ່ອນອື່ນ ກ່ອນທີ່ເຮົາຈະໄປຂຽນໂຄດນັ້ນ ແມ່ນຂ້າພະເຈົ້າຂໍແນະນຳກ່ອນວ່າ ຖ້າຫາກວ່າໄດ້ຮັບຊົມຄລິບວິດີໂອຂອງຂ້າພະເຈົ້າແລ້ວ ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໃນການອັດຄລິບວິດີໂອຊຸດໃໝ່ໆ ໃນຄວາມຮູ້ໃໝ່ໆ ໃຫ້ບັນດາທ່ານໄດ້ນຳເອົາໄປໃຊ້ໃຫ້ເກີດຜົນປະໂຫຍດແກ່ຕົນເອງ ແລະ ກໍສ່ວນລວມ. ເຊິ່ງຮູບແບບຂອງການຂຽນໂຄດໃນການແກ້ໂຈດຂໍ້ທີ 5 ນີ້ ເຮົາຈະໄດ້ນຳໃຊ້ຟັງຊັນ min ຟັງຊັນ min min ນີ້ກໍຄືຟັງຊັນນີ້ຈະເປັນຟັງຊັນທີ່ຫາຄ່ານ້ອຍສຸດ, ຫາຄ່ານ້ອຍສຸດ. ເຊິ່ງວ່າຮູບແບບການໃຊ້ຟັງຊັນ min ນີ້ ແມ່ນເຮົາຈະໃຊ້ຄຳວ່າ select ແລ້ວຕາມດ້ວຍຄຳວ່າ min ແລ້ວໃນວົງເລັບຂອງ min ນີ້ ກໍຈະເປັນຄໍລັມທີ່ເຮົາຕ້ອງການຢາກຈະຄົ້ນຫາຄ່າໃນຄໍລັມນັ້ນວ່າ ໃນຄໍລັມດັ່ງກ່າວນັ້ນມີຄ່ານ້ອຍສຸດແມ່ນຫຍັງ. ເຊິ່ງວ່າຜົນຮັບທີ່ໄດ້ຈາກຊຸດຄຳສັ່ງນີ້ກໍຈະແມ່ນ 1,500,000 ກໍຄືຈຳນວນເງິນທີ່ຖືກນ້ອຍ ຫຼືວ່າຈຳນວນເງິນທີ່ນ້ອຍສຸດແມ່ນ 1,500,000. ແລ້ວບັດນີ້ໂຈດຂອງເຮົາບອກວ່າ ຈົ່ງສະແດງຂໍ້ມູນພະນັກງານຜູ້ທີ່ມີເງິນເດືອນຕ່ຳສຸດ, ເຊິ່ງວ່າຂ້າພະເຈົ້າຈະສະແດງຂໍ້ມູນພະນັກງານທັງໝົດໃຫ້ເບິ່ງກ່ອນວ່າ ຖ້າຫາກເຮົາບອກວ່າ select ດາວ from tb employee ແລະ where salary ເທົ່າກັບ 1,500,000 ມັນຈະໄດ້ຜົນຮັບຄືແນວໃດ? ໃນເມື່ອເຮົາຂຽນ select ດາວ from tb employee ນີ້ ແລ້ວເຮົາມາເລື່ອນສະກໍບາເບິ່ງວ່າ ຈະມີພະນັກງານຫຼາຍໆຄົນທີ່ມີເງິນເດືອນເທົ່າກັບ 1,500,000. ຖ້າຫາກເຮົາບອກວ່າ select ດາວ from employee tb employee where salary ເທົ່າກັບ 1,500,000 ກໍຈະໄດ້ຜົນຮັບຕາມທີ່ໂຈດຕ້ອງການ. ແຕ່ໃນນີ້ ຖ້າຫາກເຮົາຂຽນແບບນີ້ ເຮົາກໍຈະໄດ້ຜົນຮັບຕາມໂຈດ, ແຕ່ເຮົາຈະຂຽນເປັນ subquery ຍັງ ຍັງປະຍຸກໃຊ້ບໍ່ເປັນຮູບແບບຂອງ subquery. ແຕ່ຖາມວ່າ ຖ້າຫາກເຮົາເຮັດວຽກຕົວຈິງແລ້ວເຮົາໃຊ້ຊຸດຄຳສັ່ງແບບນີ້ໄດ້ບໍ່? ກໍໄດ້ເຊັ່ນດຽວກັນ. ແຕ່ໃນທີ່ນີ້ ຂ້າພະເຈົ້າຢາກໃຫ້ຮູ້ວ່າການປະຍຸກ ການນຳໃຊ້ໂຄດທຳມະດາທີ່ເຮົາຂຽນກັນປັດຈຸບັນນີ້ ສາມາດມາໄປຂຽນເປັນ subquery ໄດ້ນັ້ນເຮັດແບບໃດ? ເຮົາຄວນຈະເຮັດຂັ້ນຕອນໃດກ່ອນ? ເຊິ່ງວ່າຂ້າພະເຈົ້າຈະປະຍຸກໃຊ້ຊຸດຄຳສັ່ງທຳມະດາທີ່ເຮົາເຄີຍຮຽນກັນມາໃນປັດຈຸບັນນີ້ ໃຫ້ເຫັນວ່າ ການເຮັດ subquery ນັ້ນຈະຕ້ອງຢູ່ພາຍໃຕ້ວົງເລັບ. ແລ້ວຂ້າພະເຈົ້າຂຽນວ່າ in ນີ້ ເພື່ອຈະບອກໃຫ້ຮູ້ວ່າເອົາ ເອົາຄ່າທີ່ໄດ້ໃນວົງເລັບນີ້ເປັນເງື່ອນໄຂທີ່ມານຳໃຊ້ໃນການຕັດສິນໃຈໃຫ້ຕົວຄຳສັ່ງນີ້ດຶງເອົາຂໍ້ມູນທີ່ເຮົາຕ້ອງການອອກມາໃຫ້. ເຊິ່ງວ່າໃນວົງເລັບນີ້ ຂ້າພະເຈົ້າຈະຂຽນ select ອີກແບບໜຶ່ງ select min salary from TB employee. ຖ້າຫາກວ່າເຮົາຂຽນ query ແບບນີ້ ເຮົາກໍຈະໄດ້ຜົນຮັບແບບດຽວກັນກັບທີ່ເຮົາຂຽນ sub query ແບບທຳມະດາໃນກ່ອນໜ້ານີ້. ເພື່ອໃຫ້ເຂົ້າໃຈ ອີກຂັ້ນໜຶ່ງໃນການນຳໃຊ້ sub query ບາງຄັ້ງເຮົາອາດຈະໃຊ້ in ຫຼືເຮົາອາດຈະບໍ່ໃຊ້ in ກໍໄດ້, ແຕ່ເລື່ອງການປະຍຸກໃຊ້ໂຄດນີ້ແມ່ນໃຫ້ເຮົາຄິດເຖິງໂຈດທີ່ເຮົາຕ້ອງການ ແລ້ວພະຍາຍາມນຳໃຊ້ສິ່ງທີ່ໄດ້ຮຽນມານັ້ນລອງປະຍຸກໃຊ້ໃຫ້ເກີດຜົນ. ເຊິ່ງວ່າຊຸດຄຳສັ່ງນີ້ແມ່ນ ຂັ້ນຕອນທຳອິດນີ້ກໍຄື ຂ້າພະເຈົ້າຈະ select ເອົາຂໍ້ມູນພະນັກງານມາທັງໝົດ ແລ້ວບອກວ່າຕາມດ້ວຍເງື່ອນໄຂເງິນເດືອນ ໃນຊຸດຄຳສັ່ງຕົວທີສອງນີ້, ເຊິ່ງວ່າຊຸດຄຳສັ່ງຕົວທີສອງນີ້ ເຮົາກໍຈະໄດ້ເງິນເດືອນທີ່ນ້ອຍສຸດ ກໍຄື 1,500,000 ກໍຄືເປັນຕົວເລກຈະອອກມາເປັນ 1,500,000 ແລ້ວຕົວຄຳສັ່ງພາສາ SQL ກໍຈະຮູ້ເລີຍວ່າ ເຮົາຈະຕ້ອງໄປຄົ້ນຫາເອົາຂໍ້ມູນພະນັກງານຜູ້ທີ່ມີເງິນເດືອນແມ່ນ 1,500,000 ເຊິ່ງວ່າຜົນຮັບທັງໝົດກໍຈະ ມີທັງໝົດແປດຄົນ ຫຼືວ່າແປດແຖວ. ສຳລັບຄລິບວິດີໂອນີ້ກໍຈົບການແນະນຳການນຳໃຊ້ Sub Query ພຽງເທົ່ານີ້. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ກັບຂ້າພະເຈົ້າໃນການອັດຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້. ຂໍຂອບໃຈສຳລັບການຕິດຕາມຊົມ ແລະ ຮັບຟັງ. ຂໍຂອບໃຈ.